ຄລິບນີ້ຈະມາແນະນຳວິທີການເຕີມເງິນເຂົ້າລະບົບຂອງໂບຣກເກີ MH Market ດ້ວຍການເຕີມຈາກກະເປົາຄຣິບໂຕ ຫຼືວ່າຈະເປັນເຊນກະເປົາທີ່ວ່າຄອນເນັກຫາກັນຈາກກະເປົາ Binance ຫຼືວ່າກະເປົາອື່ນໆເນາະ. ຈະມີຂັ້ນຕອນຕົວໃດແດ່ ເຮົາໄປເບິ່ງກັນເລີຍເນາະ. ຂັ້ນຕອນທຳອິດທີ່ເຮົາຈະມີກໍຄື ໜຶ່ງ ບັນຊີທີ່ເຮົາເປີດໄວ້ແລ້ວເນາະ ກໍຄືຈະເປັນບັນຊີຂອງຂ້ອຍຈະເປັນຕົວນີ້ເນາະ. ຫຼັງຈາກນັ້ນກໍຄືໃຫ້ເຮົາເລືອກໃສ່ຄລິກຕົວນີ້ກ່ອນ ຂ້ອຍຈະປ່ຽນເປັນພາສາໄທກ່ອນເນາະ ເປັນພາສາໄທກໍຄລິກໃສ່ໂຕຮູບຟັນເຟືອງຕົວນີ້ ແລ້ວກໍຄລິກໃສ່ ແລ້ວຈະມີພາສາຢູ່ນີ້ Language ຕົວນີ້ ແລ້ວກໍຫຼັງຈາກນັ້ນກໍຄລິກໃສ່ເລື່ອນລົງມາ ແລ້ວກໍໃຫ້ເລືອກເອົາພາສາໄທ ແລ້ວກໍກົດຄອນເຟີມໄປເລີຍເນາະ. ຫຼັງຈາກນັ້ນເຮົາກໍກົດຍ້ອນກັບຢູ່ຈຸດນີ້ ແລ້ວໃຫ້ເຂົ້າມາບ່ອນຄຳວ່າຝາກເງິນເນາະ ຄຳວ່າຝາກເງິນຕົວນີ້ເດີ ຄລິກເຂົ້າມາປຶບ ແລ້ວມັນຈະມີບລັອກໃນການໃສ່ຂໍ້ມູນຂອງເຮົາເນາະ ກໍຄື ໜຶ່ງ ສອງ ສາມ ສີ່ ຫ້າ ນີ້ເນາະ. ເຮົາຈະມາໃສ່ຕາມຂັ້ນຕອນເລີຍເນາະ. ຂັ້ນຕອນທີໜຶ່ງກໍຄືສະກຸນເງິນທີ່ຕ້ອງຝາກເນາະ ຈະເປັນ ຖ້າຫາກວ່າຈະເຕີມຈາກໂບຣກເກີ ເຮົາກໍເລືອກເອົາເປັນຕົວນີ້ເນາະ ເລືອກເອົາພວກເງິນກີບພວກນີ້ ແຕ່ວ່າຂ້ອຍຈະເຕີມເປັນເຄືອຂ່າຍຄຣິບໂຕເນາະ ເລືອກ ມັນຈະມີຫຼາຍອັນເນາະ ສອງສາມອັນທີ່ໃຫ້ເຮົາເລືອກເອົາ ກໍຄື ໜຶ່ງ ຈະເປັນ BEP20 ແລ້ວກໍ TRC20 ເນາະ ຈະເປັນຕົວນີ້ ແຕ່ວ່າຂ້ອຍຈະເລືອກເອົາໂຕນີ້ເນາະ USDT TRC20 ຕົວນີ້ເນາະ ຂ້ອຍເລືອກເອົາຕົວນີ້ ກົດຢືນຢັນໄປເນາະ. ຫຼັງຈາກນັ້ນກໍຄືເລືອກເອົາໂຕຄຳວ່າວິທີການຊຳລະເງິນເນາະ ຄລິກເຂົ້າໄປ ມັນຈະເດ້ງຂຶ້ນມາຄຳວ່າຄຣິບໂຕເນາະ ກໍກົດຢືນຢັນເລີຍ. ຫຼັງຈາກນັ້ນຊ່ອງທາງການຊຳລະເງິນເນາະ ເຮົາກໍຄລິກໃສ່ບ່ອນນີ້ເນາະ ຄລິກໃສ່ປຶບ ແລ້ວມັນຈະເດ້ງຂຶ້ນມາ ຕົວນີ້ມັນຈະເປັນຄຳບາລານ ຫຼືຈະເປັນຂັ້ນຕ່ຳທີ່ມັນຈະ ຖ້າສົມມຸດວ່າເຮົາຕິດລົບເນາະ ມັນຈະຄ້າງຢູ່ປະມານ 4 ຫຼຽນເນາະ ເຮົາກໍກົດຢືນຢັນໄປເລີຍຕົວນີ້ເນາະ. ຫຼັງຈາກນັ້ນຕົວນີ້ ບລັອກຖັດມາກໍຄລິກໃສ່ຕົວນີ້ຄືເກົ່າເນາະ ຈະມີໃຫ້ເຮົາເລືອກ ກໍຄືຈະເປັນບັນຊີສະແຕນດາດຂອງເຮົາເນາະ ຂອງຂ້ອຍມັນຄ້າງຢູ່ປະມານ 2.75 ຫຼຽນເນາະ ຂ້ອຍເລືອກເອົາເລີຍ ຄລິກໃສ່ຈຸດນີ້ເນາະ. ຫຼັງຈາກນັ້ນກໍມາຄລິກເອົາບ່ອນຄຳວ່າຈຳນວນເງິນທີ່ເຮົາຈະຝາກເນາະ ສົມມຸດວ່າຂ້ອຍຈະຝາກຢູ່ປະມານ 79 ເນາະ 79 USDT ຫຼືວ່າ 79 ຫຼຽນ ຂ້ອຍຄລິກເຂົ້າໄປ ແລ້ວຂ້ອຍພິມຄຳວ່າ 79 ແບບນີ້ເນາະ ແລ້ວກໍມາກົດໝາຍເຫດຕົວນີ້ເນາະ ກົດໝາຍເຫດຕົວນີ້ ຂ້ອຍຈະຂຽນຄຳວ່າຊຽວກໍໄດ້ ຫຼືວ່າ Wallet ຫຍັງກໍໄດ້ເນາະ ຂຽນຕາມຄຳອະທິບາຍຂອງເຮົາເລີຍເນາະ ຂຽນຄຳແບບນີ້ໃສ່ ແລ້ວກໍກົດຢືນຢັນໄປເນາະ ກົດຢືນຢັນໄປປຶບ ດຽວມັນຈະເດ້ງຂຶ້ນມາໜ້ານີ້ເນາະ ມັນຈະໃຫ້ເຮົາອະທິບາຍຍອມຮັບແຕ່ລະຂັ້ນຕອນເນາະ ກໍຄືມັນຈະເປັນແບບນີ້ ຂັ້ນຕອນໃນການເຕີມ ແລ້ວກໍກົດຢືນຢັນໄປເລີຍເນາະ ກົດຢືນຢັນປຶບ ຫຼັງຈາກນັ້ນ ມັນຈະເດ້ງຂຶ້ນມາໜ້ານີ້ໃຫ້ເຮົາເນາະ ເດ້ງຂຶ້ນມາໜ້ານີ້ໃຫ້ເຮົາເນາະ ກໍຄືຂຶ້ນມາລະ ມັນຈະມີລິງກັບ ຈະມີຈຳນວນຫຼຽນ ຈະມີລິງກະເປົາທີ່ເຮົາເລືອກມາແລ້ວ ກໍຄືຈະເປັນ RT20 ຕົວນີ້ເນາະ ທີ່ເຮົາເລືອກມາລະ ຫຼັງຈາກນັ້ນເຮົາກໍຄືຄລິກເອົາບ່ອນນີ້ເນາະ ມັນຈະມີລິງກະເປົາຢູ່ຈຸດນີ້ເນາະ ຄລິກເອົາກະເປົາຕົວນີ້ປຶບ ແລ້ວເຂົ້າໄປກະເປົາ Binance ຂອງເຮົາເນາະ ເຂົ້າໄປເລີຍ. ຫຼັງຈາກນັ້ນກໍຄືເຂົ້າມາກະເປົາເນາະ ເຂົ້າມາ Wallet ຂອງເຮົາ ແລ້ວກໍກົດຄຳວ່າ Funding ແລ້ວກົດຄຳວ່າ Withdraw ຕົວນີ້ໄປເນາະ ເພາະຈະເຕີມເງິນເຂົ້າລະບົບ ເຮົາຄັດລອກລິງກະເປົາປາຍທາງມາລະ. ຫຼັງຈາກນັ້ນກໍຄລິກໃສ່ຈຳນວນຫຼຽນທີ່ເຮົາມີເນາະ ປຶບ ເຂົ້າໄປ ແລ້ວກໍສຳຄັນເດີ ຕົວນີ້ສຳຄັນ ກໍຄືມາເລືອກເອົາໂຕ Chain Network ໂຕຂອງເຮົາທີ່ເຮົາຈະເຕີມເຂົ້າໄປເນາະ ຄລິກເອົາປຶບ ແລ້ວມັນຈະເດ້ງຂຶ້ນມາໃສ່ຂໍ້ມູນທີ່ເຮົາຈະໃສ່ ກໍຄື address ເນາະ ບລັອກທີໜຶ່ງ ທີສອງ ທີສາມເນາະ. ຕົວບລັອກທີໜຶ່ງຕົວນີ້ຈະເປັນ address ກໍຄືຈະເປັນທີ່ຢູ່ກະເປົາປາຍທາງເນາະ ຖ້າວ່າບໍ່ໝັ້ນໃຈ ເຂົ້າໄປໜ້າເກົ່າ ແລ້ວກໍຄັດລອກມາເລີຍເນາະ ຄັດລອກເອົາກະເປົາຕົວນີ້ປຶບ ແລ້ວກໍກັບໄປໜ້າເກົ່າເນາະ ແລ້ວກໍວາງໃສ່ເລີຍ. ຫຼັງຈາກນັ້ນ Network ຕົວນີ້ສຳຄັນເດີ Network ຕົວນີ້ເຮົາຄລິກເອົາປຶບ ແລ້ວກໍໃຫ້ເລືອກເອົາຕົວນີ້ເນາະ TRC20 ເນາະ ເພາະວ່າເມື່ອກີ້ນີ້ເຮົາເລືອກເອົາ TRC20 ເນາະ ໃຫ້ເຮົາເລືອກເອົາຄຳວ່າ TRC20 ຕົວນີ້ປຶບ ແລ້ວກໍຕົວນີ້ຈຳນວນຫຼຽນທີ່ເຮົາຈະເຕີມເຂົ້າໄປເນາະ ຂ້ອຍກົດ Max ໄປເລີຍເນາະ ກໍຄື 80 ຫຼຽນເນາະ ແຕ່ວ່າຂ້ອຍຈະເຕີມ 79 ເນາະ ແຕ່ວ່າມັນຈະມີຄ່າທຳນຽມຢູ່ທີ່ 0.01 ເນາະ ຈະເປັນຄ່າທຳນຽມໃນການໂອນຂອງກະເປົາ Binance ໃນການທີ່ວ່າຄ່າທຳນຽມຂອງ Binance ໂອນໄປເນາະ ກໍຄືຕົວນີ້ເນາະ ຖ້າຫາກວ່າບໍ່ໝັ້ນໃຈ ໃຫ້ເຮົາມາກັບຄືນມາເບິ່ງກໍໄດ້ເນາະ ກັບຄືນມາເບິ່ງແບບນີ້ TRC20 ເນາະ ກໍຄືຈະເປັນຕົວນີ້ ແລ້ວກະກັບລິງກະເປົາກໍມາກົດເຊັກເບິ່ງນີ້ກໍໄດ້ເນາະ. ຫຼັງຈາກນັ້ນເຮົາໝັ້ນໃຈລະ ເຮົາກົດ Withdraw ຕົວນີ້ໄປເນາະ ກົດໄປເລີຍ. ມັນຈະເດ້ງໃຫ້ເຮົາມາກົດເຊັກບາດໜຶ່ງເນາະ ຖ້າຫາກວ່າຖືກໝົດລະບໍ່ Network ຖືກແລ້ວ Address ຖືກແລ້ວ ເງິນຈຳນວນທີ່ຈະເຕີມຖືກແລ້ວ ແລ້ວກະ Network Fee ຕົວນີ້ມັນຈະເປັນຄ່າທຳນຽມຂອງ Binance ທີ່ໂອນໄປເນາະ 1 ຫຼຽນເນາະ ກໍຄືກົດ Confirm ໄປເລີຍ ກົດ Confirm ໄປປຶບ ແລ້ວກະເອົາລະຫັດ 2FA ຈາກ ກັບ Binance ຂອງເຮົາໃສ່ເນາະ ຫຼືວ່າສະແກນເອົາເນາະ. ຖ້າຫາກຜູ້ໃດທີ່ວ່າຕັ້ງເປັນສະແກນ ສະແກນເອົາເນາະ. ຈາກນັ້ນວາງໃສ່ເລີຍ ແລ້ວກໍກົດ confirm. ໂອເຄ ບັດນີ້ກໍລໍຖ້າເນາະ ລໍຖ້າປະມານບໍ່ຮອດ 4-5 ນາທີເດີ ແປັບດຽວກໍໄດ້ລະ. ລໍລຸ້ນເບິ່ງເດີ ຖ້າວ່າເນັດໄວແຮງໄວເນາະ ລໍລຸ້ນເບິ່ງວ່າຊິໄດ້ບໍ່ ຈັກນາທີ ໃຊ້ເວລາດົນບໍ່ເນາະ. ຖ້າຫາກວ່າໄດ້ເນາະ ຖ້າຫາກວ່າໄດ້ ມັນຈະເຂົ້າມາໃນກັບ MT5 ຂອງເຮົາ ຫຼືວ່າບັນຊີທີ່ເຮົາຈະເທຣດເນາະ ກໍຄືເຂົ້າມາກະເປົາແບບນີ້ເນາະ. ມັນກໍຈະເດ້ງຂຶ້ນມາກະເປົາຂອງເຮົາໄດ້ເລີຍ ແຕ່ວ່າຕອນນີ້ຍັງບໍ່ທັນໄດ້ເທື່ອເນາະ ຍັງບໍ່ທັນໄດ້ເທື່ອ ມັນຍັງບໍ່ທັນສຳເລັດເທື່ອເນາະ. ເຮົາຍ້ອນມາເບິ່ງກັບໃນ Binance ເນາະ ໃຫ້ມັນ complete ກ່ອນເນາະ. ຕອນນີ້ກໍຄືເນັດໜ້າຈະຊ້າໜ້ອຍໜຶ່ງ ລໍຖ້າຈັກໜ້ອຍເນາະ. ໂອເຄ ຕອນນີ້ເຮົາເຂົ້າມາລະບົບເນາະ ແລ້ວກະຫຼຽນກໍເຂົ້າມາທີ່ຮຽບຮ້ອຍເນາະ ກໍຄືຈະມີຈຳນວນຫຼຽນຢູ່ທີ່ 81.75 ເນາະ ເຂົ້າມາຮຽບຮ້ອຍລະ. ຖ້າຫາກວ່າອັນນັ້ນ ເຮົາກໍເຂົ້າມາເບິ່ງໃນບັນຊີຂອງເຮົາເນາະ ບັນຊີຂອງເຮົາເດີນລົງມາເນາະ ມັນຈະຂຶ້ນມາ ໂອເຄ ຖືວ່າຂັ້ນຕອນການເຕີມຫຼຽນກໍຖືວ່າສຳເລັດຮຽບຮ້ອຍ ມີແຕ່ພຽງສ່ຳນີ້ງ່າຍໆເລີຍເນາະ.